ປ້າ ທຸລຽນ 1000 ກວ່າໂລ. ໂອ້ຍ ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງບົດລະສອນ Channel. ປີນີ້ກໍເອົາທຸລຽນມາຂາຍເຊັ່ນເກົ່າເຊັ່ນເຄີຍເນາະ ເປັນທຸລຽນໝອນທອງເມືອງຈັນເນາະ. ປີນີ້ຫັ້ນມາຊ້າແດ່ຈັກໜ້ອຍໜຶ່ງ ແລ້ວກໍເບິ່ງໄລຟ໌ສົດມື້ວານນີ້ຂອງເອື້ອຍພິມພິພາຍເນາະ. ປ້າ ລາວໄປເອົາມາແຕ່ໃສ ໜ່ວຍລະ 100 ບາດ ແລ້ວກໍແບບໜ່ວຍໃຫຍ່ເລີຍໄດ໋ເນາະ. ອັນນີ້ນີ້ກໍຄືເຮົາເອົາເຂົ້າມາເນາະພີ່ນ້ອງເນາະ ຄືເຮົາກໍປີທີ 3 ແລ້ວປີນີ້ນະ ແລ້ວກໍຕັ້ງລາຄາໄວ້ເນາະ ກໍຄືເຮົາຈະເນັ້ນໃຫ້ທຸກຄົນຫັ້ນໄດ້ກິນຂອງແຊບ ແລ້ວກະຈາກສວນເລີຍເນາະ ແລ້ວກະບວກຄ່າຂົນສົ່ງເອົາກຳໄລໜ້ອຍໜຶ່ງເດີພີ່ນ້ອງ. ຂາຍປີນີ້ກະລາຄາ 129,000 ກີບ. ທຸກຄົນວ່າເປັນຈັ່ງໃດເນາະ ແລ້ວທາງບ້ານຂອງທຸກຄົນເດ ຂາຍໂລເທົ່າໃດເນາະ? ອັນທາງໜ້ານີ້ກໍຄືວ່າຈະເອົາມາເຮັດເປັນໂປເນາະ ໂປໜ່ວຍລະ 99,000 ກີບ ກໍປະມານ 100 ປາຍບາດ. ໜ່ວຍໜຶ່ງຄັນເປັນລາຄາຂາຍເນາະ ກໍປະມານໂລ 2 ໂລ 3 ກໍຈະຢູ່ທີ່ປະມານ 150,000 140,000 150,000 ເນາະ ແຕ່ວ່າເຮົາຊິຂາຍ 99,000. ສ່ວນທາງດ້ານຫຼັງເນາະ ກໍຈະເປັນໄຊປົກກະຕິ. ມາເບິ່ງທາງໃນໄວ້ ນີ້ ອັນນີ້ເຮົາເຮັດເປັນກອງເປັນກອງໄວ້ເນາະ. ພວກນີ້ກໍຄືແບບກຽມສຸກມື້ອື່ນ ຄືທຸລຽນຫາກໍມາເນາະພີ່ນ້ອງເນາະ ເພິ່ນນີ້ກໍຕ້ອງໃຊ້ເວລາໃນການສຸກ. ເຮົາກໍຄິດຢູ່ເດ້ວ່າເຮົາຊິເອົາໂຕ ເອົາສຸກມາກຽມພ້ອມຂາຍແລ້ວບໍ່ ຢ້ານເນາະ ເພາະວ່າອາກາດມັນຮ້ອນ. ປີໜຶ່ງຂາຍເທື່ອໜຶ່ງ ກໍຢ້ານເພິ່ນບໍ່ຮູ້ ກໍເລີຍວ່າເອົາມາກ່ອນ ປ່ອຍໄວ້ອີກຈັກ 2-3 ມື້ ໃຫ້ມັນສຸກ ແລ້ວກໍຈຶ່ງເລີ່ມຂາຍເນາະ. ແຕ່ວ່າຄັນສຸກມານີ້ ໂອ້ຍ ພີ່ນ້ອງເອີຍ ສຸກພ້ອມກັນເນາະ. ກາຍນີ້ເອົາມາເທື່ອລະຕັນ 2 ຕັນເນາະ ປະມານ 7-8 ຕັນ. ປີນີ້ຫັ້ນບໍ່ຮູ້ວ່າຊິໄດ້ຈັກຮອບເນາະ. ປີນີ້ນະແມ່ນເຮົາໄດ້ຫ້ອງໃໝ່ ອີກຟາກໜຶ່ງຈະຂາຍບ່ອນປີກາຍນີ້. ອັນນີ້ກໍເກັບທຸລຽນໄດ້ສ່ຳນີ້ແຫຼະພີ່ນ້ອງ. ອັນນີ້ກໍຄືຕັນປາຍເນາະ ກໍຈະຢູ່ນອກກໍປະມານເປັນກອງໆ ແລ້ວກໍຈະມີຫ້ອງທາງດ້ານໃນນຳໄດ໋. ໄປ ເຂົ້າໄປເບິ່ງທາງດ້ານໃນ. ແລ້ວກໍປີນີ້ເອົາອັນມັງຄຸດມາພ້ອມ ນີ້ ມັງຄຸດເນາະ ເຮົາເອົາມາ 2 ເຂ່ງ ເອົາມາລອງຂາຍເບິ່ງ ຂາຍ 139,000 ກີບ. ໜ່ວຍໃຫຍ່ໄດ໋ ເຫັນບໍ່? ໜ່ວຍໃຫຍ່ຢູ່ໄດ໋ ເບິ່ງໃນກ້ອງຄືວ່າບໍ່ໃຫຍ່ແມ່ນບໍ່? ອັນນີ້ກໍຄືກຽມສຸກອີກ 2-3 ມື້. ເຂົ້າມາເບິ່ງໃນຫ້ອງ ເປີດແອໃຫ້ພຸ້ນນະ ບໍ່ທຳມະດາ. ນີ້ ອັນນີ້ກໍຈະເປັນໂຊນເກັບທຸລຽນຕື່ມເນາະ. ອັນນີ້ນີ້ກໍຄືແບ່ງສຸກ ອັນນີ້ນີ້ປະມານອີກ 4-5 ມື້. ສ່ວນທາງດ້ານນອກຫັ້ນ ມື້ອື່ນມື້ຮືກໍສຸກແລ້ວ. ໂຕນີ້ຫັ້ນກະຍັງແກ່ຢູ່ ຍັງແຂງຢູ່ເນາະ ຕ້ອງໃຊ້ເວລາໃຫ້ມັນເປັນຮອບເປັນຮອບໄປພຸ້ນນະ. ແຕ່ລະລູກແຕ່ລະໜ່ວຍເນາະ. ອັນນີ້ເປືອກບາງນີ້ພີ່ນ້ອງ ເຫັນບໍ່? ຫຼາຍຄົນມາຫາ ຊື້ທຸລຽນແດ່ ມີໂຕສຸກບໍ່? ໂອ້ຍ ໂຕສຸກບໍ່ມີ ບໍ່ທັນເນາະ. ອັນນີ້ກໍລອງປອກເບິ່ງ ສຸກດ້າມໜ່ວຍສອງໜ່ວຍ ມື້ໜຶ່ງໄດ້ຂາຍມື້ລະໜ່ວຍສອງໜ່ວຍ. ໂອ້ຍເນາະ ພີ່ນ້ອງເອີຍ ນີ້ ອັນນີ້ລະແມ່ນສຸກຢູ່ນີ້ນະ. ເອັນດູ ເອັນດູ. ພາມາເບິ່ງໜ້າຮ້ານ ໂຕສຸກຍັງບໍ່ ດຽວດິ ໃຫ້ອ້າຍອຸ່ນມາເບິ່ງ. ບໍ່ສົນໃຈມັງຄຸດຫວາ? ໂຕນັ້ນຊື້ມາຈາກຕະຫຼາດຫຍັງນີ້? ເອົາຫຍັງລູກ ເອົາຫຍັງ? ເດໆ ໆ ອົດກ່ອນເດີ ແມ່ປຸງເດີ ແຕ່ອົດກ່ອນເດີ ອົດກ່ອນ ອົດເອົາ ອົດເອົາສາກ່ອນເດີ ແຕ່ວ່າກິນກ່ອນກໍໄດ້. ອ້າຍອຸ່ນ ບໍ່ມີເລີຍບໍ່ໜ່ວຍສຸກເຮົາ? ໂຕໃດ ໂຕນີ້ຫວາ? ອໍ ອັນນີ້ສຸກຫວາ? ສົນໃຈເປັນໜ່ວຍໄຊນ້ອຍບໍ່? ມື້ອື່ນ ມື້ອື່ນ ມື້ອື່ນເດີ. ບາຍບາຍ. ອັນເນາະພີ່ນ້ອງ ດຽວມາເບິ່ງ ຄືແຕ່ກ່ອນປີກາຍເນາະ ເຮົາກໍຈະຂາຍຢູ່ຟາກນັ້ນ ກໍຈະເປັນຮ້ານອາຫານມູນບາ ແຖວຜາຂາວ ແຖວຫຼັກ 7 ທຸກຄົນເອີຍ ຂາຍຢູ່ນີ້ທຸກປີ. ແລ້ວກໍປີນີ້ເນາະ ເຮົາມາຂາຍຢູ່ຝັ່ງນີ້ ເປັນອີກຝັ່ງໜຶ່ງເນາະ. ພໍດີວ່າເຈົ້າຂອງສະຖານທີ່ເພິ່ນໃຈດີ ເພິ່ນກໍແບບປັນໃຫ້ໃຊ້ ເອົາໄປ ໂອ້ຍ ໄປໃຊ້ໂລດ ຂາຍເດືອນດຽວ ລາວບອກວ່າ ສະບາຍໆ ເພາະວ່າອັນນີ້ປະໄວ້ກໍບໍ່ໄດ້ເຮັດຫຍັງເນາະ ເຮົາກໍມາອະນາໄມ ອັນນີ້ເລັກໆນ້ອຍໆ ເກັບເຫຍື້ອຫຍັງເນາະ. ທາງດ້ານໃນກໍບໍ່ໄດ້ມີຫຍັງຫຼາຍ ເພາະວ່າເພິ່ນປິດໄວ້ອັນນີ້ນະ. ອັນນີ້ກໍຄືບໍລິເວນຫຼັກ 7 ເນາະ ຫຼືວ່າແຖວຫໍປະຊຸມຫຼັກ 5 ທຸກຄົນ. ບັນຍາກາດຮ້ານຕົກແລງມາຊ່ວງນີ້ 4-5 ໂມງ ແສງມັນກໍມາທາງນີ້ແດ່ຈັກໜ້ອຍໜຶ່ງເນາະ. ເຮົາໄດ້ທຸລຽນຫຍັບເຂົ້າໄປໃນ ດຽວບັດທຸລຽນເລີ່ມສຸກ ເຮົາກໍຊິແບ່ງຂາຍ. ຊ່ວງເຊົ້າເຮົາກໍຈະຂາຍຢູ່ນີ້ ແລ້ວຕອນແລງກໍຊິຂາຍຢູ່ຫັ້ນ ເປັນຈຳນວນຫຼາຍເນາະ. ແຕ່ວ່າກໍຊິຂາຍທັງເຊົ້າທັງແລງທັງສອງຟາກຫັ້ນແຫຼະ ແຕ່ວ່າເລື່ອງແດດເລື່ອງຫຍັງອະເນາະພີ່ນ້ອງເນາະ. ປາດ ມີບັກມ່ວງເສີຍຕົ້ນນີ້ ຂາຍໄດ້ບໍ່ນີ້? ອຸ້ຍ ແພງ ໝົດຕົ້ນ. ມີໝາກໜ່ວຍດຽວ ບໍ່ເຫງົາບໍ? ອັນນີ້ໝາກມ່ວງອີ່ຫຍັງເນາະພີ່ນ້ອງເນາະ ເຫັນບໍ່? ໝົດຕົ້ນ ມີແຕ່ໝາກດຽວ. ໜ້າຮ້ານກໍຍັງແບບບາງໆຢູ່ ເພາະທຸລຽນຫາກະລົງ ມັນຍັງບໍ່ສຸກເນາະທຸກຄົນເນາະ ນີ້ ຍັງເປັນວ່າງໆຢູ່ເລີຍ. ຍັງເປັນວ່າງໆ ກຽມພະທາດວ່າຊິມາໃສ່ອັນທຸລຽນວ່າຊັ້ນ ທຸລຽນກໍບໍ່ມີໃຫ້ໃສ່ ເສຍໃຈເດ້. ຄືອັນນີ້ນີ້ກໍແມ່ນອັນຍັງບໍ່ທັນສຸກ ແຕ່ວ່າເຮົາມາປະໄວ້ເນາະ ເພາະວ່າກ່ອນໜ້ານີ້ເຮົາກໍຂາຍອອນລາຍນຳ ຫຼາຍຄົນເພິ່ນກໍສັ່ງໄປຕ່າງແຂວງຊີ້ເນາະ ພໍດີເລີຍ ແບບເດີນທາງໄປສອງສາມມື້ສຸກ ເຂົາເຈົ້າປອກຂາຍໄປຮອດແລ້ວກໍໄດ້ກິນເລີຍເນາະ. ແຕ່ວ່າຄັນແບບຂາຍໜ້າຮ້ານແບບຊີ້ຫັ້ນລະແມ່ນອັນ ຍັງເທື່ອ ເປັນມື້ອື່ນ. ຕອນນີ້ລະມັນມີແຕ່ເຮົາສົ່ງໄປກ່ອນເນາະ ເພື່ອເດີນທາງ ເພື່ອມັນສຸກ. ເວົ້າມາແລ້ວກໍແຫບຄໍເດ້ ຫິວນ້ຳ. ກິນປາຫວານກ່ອນ. ອັນນີ້ຜູ້ໃດເຄີຍກິນແດ່ທຸກຄົນ? ອັນນີ້ບໍ່ໄດ້ກິນດົນໆລະ ເປັນຂະໜົມປາຫວານ. I love sugar. ແຊບໆໆ. ບາງຄົນນີ້ກໍຫາເອົາມານີ້ ເອົາມາສອງເຂ່ງໄດ້ 70 ປາຍໂລ. ຕອນນີ້ເຫຼືອເຂ່ງດຽວ ຂາຍດີແຮງ. ເຂົາເຈົ້າກໍໂທມາສັ່ງມື້ເຊົ້ານີ້ ມື້ວານນີ້ ເອົາໄວ້ໃຫ້ແດ່ 3 ໂລ ເອົາໄວ້ໃຫ້ແດ່ 5 ໂລ ໄປສົ່ງແດ່ ມາເອົາແດ່ເນາະ. ຖືວ່າໝາກໄມ້ຕາມລະດູການນະແຊບ ແລ້ວກໍໄດ້ຂາຍດີພ້ອມ. ດຽວຖ້າເບິ່ງເນາະ ປີໜ້ານີ້ແລ້ວສົງການແລ້ວເອົາມາເລີຍ ປີນີ້ເອົາມາຊ້າແດ່ຈັກໜ້ອຍໜຶ່ງ. ດຽວຈັກໜ້ອຍກະຊິໄລຟ໌ສົດຂາຍທາງອັນແອັບຟ້າຕໍ່ ທຸກຄົນມາເບິ່ງນີ້ ໂປ 99. ດຽວຮອດມື້ມາແຈກ ດຽວຖ່າຍບັນຍາກາດໃຫ້ເບິ່ງ ຕ້ອງມ່ວນແນ່ນອນ. ອັນນີ້ກໍກຽມຂາຍເນາະທຸກຄົນເນາະ. ພາມາເບິ່ງສາງນ້ອຍໆ ທຸລະກິດໃໝ່ ເປັນລາຍໄດ້ເສີມເນາະພີ່ນ້ອງເອີຍ. ຄ້າຂາຍໄປຫັ້ນແຫຼະເນາະ ມີຫຍັງເຮັດເຮົາກໍເຮັດໄປ. ອະນາຄົດມື້ໜຶ່ງຕ້ອງເປັນຂອງເຮົາ ຕ້ອງລວຍເນາະພີ່ນ້ອງ. ມື້ນີ້ກໍມາອັບເດດສູ່ຟັງເດີພີ່ນ້ອງເດີ. ກໍຂໍຝາກຮ້ານຮ້ອນໆ ຮ້ານນ້ອຍໆໄວ້ເດີ ກາຍໄປກາຍມາກໍມາຫາໄດ້ເນາະ ມາທ່ຽວລາວກໍມາຫາໄດ້. ມື້ນີ້ກໍຊິໄດ້ຂໍໂຕໄປກ່ອນລະພີ່ນ້ອງ ບາຍບາຍ ແລ້ວພົບກັນ.